ພີ່ນ້ອງ ເປີດມາອີກ ມື້ນີ້ກໍມາອັບເດດເບິ່ງກ່ອນ ວ່າທາງຊ່າງເພິ່ນເຮັດຮອດໃສເນາະ. ໂອ້ ນີ້ເດ້ພີ່ນ້ອງ ດີພີ່ນ້ອງ ສ່ວນທາງ ອອກນອກນຳເດີ ແຕ່ວ່າຄົນດິນຕົກ. ສະບາຍດີ ສະບາຍດີ. ໄດ້ບໍ່ໄປກ້ານຄືນນີ້? ໄດ້ຢູ່. ເອີ ໄດ້ ຄົນລົມແຮງ ເຢັນເນາະ ບັດກາງເວັນພັດຮ້ອນ. ເອີ ເພິ່ນຢືນອັນນີ້ ພວກນັ້ນເພິ່ນພາກັນຜູກເອົາໄດ໋ ເພິ່ນຜູກຄືຕັກນ້ຳສ້າງກົກໄຮແຕ່ກີ້ແຫຼະ. ໄຄຢູ່ ບັດນີ້ມັນຕ່ຳນີ້ແຫຼະບັດນີ້. ຕອນນີ້ກະເພິ່ນແກະອັນແບບອອກໝົດແລ້ວ ຜູ້ເພິ່ນຊິກໍ່ຂຶ້ນ ມື້ນີ້ຈັກວ່າແລ້ວບໍ່ຈັກຫ້ອງນະ. ຍັງບໍ່ແລ້ວດອກ ຍັງບໍ່ແລ້ວດອກແລ້ວວ່າ ເອີ ຍັງແມັດປາຍ. ດຽວຊິໄປຊື້ເຫຼັກມາໃຫ້ເພິ່ນແລ. ເອົາບໍ່ເຊືອກຜູກ? ເຫັນວ່າເອົາເຊືອກແລ້ວກໍຜູກ. ໂອ້ຍ ຫາກິນສູງກວ່ານີ້ ຫາກິນສູງ ກິນອາຫານຊັ້ນສູງ. ໄວ້ຖ້າກິນໃນສິງຕູ້ຄືເນາະ. ເອີ ຂີ້ດິນພີ່ນ້ອງນີ້ ດຽວເພິ່ນເອົາເຂົ້າໃຫ້ມັນທົ່ວນີ້ແຫຼະ ຊິເອົາຊາຍມາຢາຍໃສ່ມື້ນີ້. ຄັນມັນທົ່ວນີ້ ເອົາຊາຍນັ້ນມາຢາຍໃສ່ໂລດ ເອົາເອີຍ. ດຽວມັນນັ້ນເຮົາຊິສັ່ງມາໃໝ່ດອກ ຊາຍໂຕເກົ່າມັນນະ ສະຫຼັບກັນໄປຫັ້ນນະ. ອັນນີ້ກໍພໍໃຫ້ມັນເລຍໆໄປແບບນີ້ແຫຼະ ທາງໃນກໍເລີຍຊິເອົາຊາຍໃສ່ເອົາ ມັນດິນມັນບໍ່ແຈບເນາະ. ອັນນັ້ນແນວຂີ້ໄລ່ວ່າຄົດ ຈັກຈັ່ງໃດ. ມັນແຂງ ແຂງ ມັນແຂງ ມັນກ້າ ມັນຄົດ. ຖ້າເຮັດໃນເຮືອນນີ້ ແມ່ນແລ້ວ ຂ້ອຍກໍເຄີຍຊື້ຄືກັນ. ເຄາະຊີ້ນັ້ນມັນບໍ່ແຕກດອກ ບ່ອນເຈົ້າເຄາະ ຄຸໄປເລີຍ ເອົາໃສ່ປູນໜ້ອຍເດ້. ພີ່ນ້ອງເອີຍເນາະ ມາຕອນນີ້ເນາະ ອັບເດດໃຫ້ເບິ່ງນີ້ ເພິ່ນເອົາຂີ້ດິນໃສ່ ພີ່ນ້ອງເອີຍເນາະ. ກາບສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເອີຍ. ພໍ້ກັນຄືເກົ່າຄືເດີມ ພີ່ນ້ອງເອີຍ. ຕອນນີ້ເວລາກໍໃກ້ຊິ 11 ໂມງແລ້ວ ພີ່ນ້ອງເອີຍ. ໄວແທ້ 11 ໂມງແລ້ວ. ຮະ ໃກ້ ບໍ່ທັນໄດ້ຮອດ ໃກ້ຊິຮອດແລ້ວໃດ໋ 13 ໂມງຈັ່ງກິນເຂົ້າເນາະ. ເຫຼືອອີກຊົ່ວໂມງດຽວ 12 ໂມງແລ້ວ ພີ່ນ້ອງເອີຍ. ແປັບດຽວ ຊ່າງລາວວ່າຫາກໍມາເຮັດງານໜ້ອຍດຽວລາວວ່າ. ບໍ່ທັນຮອດຊິໄດ້ຕິ. ເອີ ຄັນຮອດໄດ້ ປະຕູເພິ່ນແກະອອກໄດ້ນີ້ ປະຕູມັນເຂົ້າຍາກ ທ່ຽວຍາກ ພີ່ນ້ອງ. ທາງລູກຊາຍຂ້ອຍ ສະບາຍດີ. ຂ້ອຍນີ້ກໍມ້ຽນ ຄັນມ້ຽນຢູ່ນຳມື້ນີ້ ແມ່ນແຫຼະ ໃຫ້ລາວຕຳຂີ້ດິນຂີ້ດອນຊ່ອຍນີ້ແຫຼະ. ເອີ ເພິ່ນເອົາເຂົ້າໄປແລ້ວກໍຕຳລົງ. ສີດນ້ຳໃສ່ມັນຕິດຕີນເປັນຫຍັງບໍ່? ເອີ ສີດນ້ຳໃສ່ແລ້ວໃຫ້ມັນຕິດຕີນຈັ່ງເຢັນເດ້. ຮະ ໄດ້ ເດືອງບໍ່? ດຽວເຮົາຊິເອົາຂີ້ດິນໂຕນັ້ນເຂົ້າມາກອງໄວ້ພີ້ນຳ ແລ້ວຊິເອົາອັນຊາຍມາ ພີ່ນ້ອງເອີຍ ໃຫ້ທາງລູກຊາຍຊວນເຂົ້າມາມ້ຽນພີ້. ເອີ ຕຳລົງລູກເອີຍ ມັນຈັ່ງແໜ້ນ. ເອີ ກ້ອນໃດແຂງກໍບໍ່ເອົາເຂົ້າມາ ຫາເອົາແຕ່ກ້ອນນ້ອຍ. ເອີ ຕຳລົງແລ້ວ ເຮົາຍັງຊິເອົາຊາຍມາໃສ່ຢູ່. ເຄ່ຍລົງມາພີ້ຫຳ ເຄ່ຍລົງມາຊິ. ມັນຍັງຊິເອົາອັນຊາຍມາໃສ່ເດ້ ເພາະວ່າຢ້ານມັນຍຸບຫັ້ນນະພີ່ນ້ອງ. ໃຊ້ເຈົ້າວ່າມີເຊືອກ. ຫຶ? ຢາກໄດ້ບໍ່? ເອົາຫາເຊືອກມາໃຫ້ລຸງກິແດ່ຫຳ. ໄປຫາເບິ່ງດູລູກ ເຊືອກອັນຊຸມລຸງເພິ່ນເຮັດແຕ່ກີ້ນະ ພໍ່ໂຕເອົາໄປນາແລ້ວບໍ່? ຫາເບິ່ງດູ ເຊືອກແລ້ວເຂົາເຈົ້າຜູກໃສ່ໄມ້ນີ້ກະ ແບບນີ້ເນາະ. ແມ່ນໆ ຊີ້ແລ້ວເຂົາເຮັດກໍໄດ້. ແລ້ວເຂົາກໍມີຂໍ ຂໍອັນນັ້ນໃສ່ ຫາເບິ່ງ ມີບໍ່? ມື້ນີ້ມື້ອື່ນບໍ່ແລ້ວກໍຈັກໜ້ອຍ ພີ່ນ້ອງເອີຍ. ມື້ນີ້ຮ້ອນກວ່າວານນີ້ໄດ໋ມື້ນີ້. ແລ້ວອັນ ໄປແລ່ນເອົາເຫຼັກ ອັນບັດກໍ່ຂຶ້ນໂຕກ້ອນສຸດມັນນະ ຕັດເຫຼັກສຽບໃສ່ຫົວມັນ ແມະໃສ່ເຫຼັກໃຫ້ແດ່ເດີ ດຽວຊິໃຫ້ລູກຫຼານນັ້ນມາຈອດໃສ່ຕິດໃສ່ໃຫ້. ດຽວຊິຊື້ເຫຼັກມາ. ວາງໄດ້ຊ່າງເຕ້ຍເອີຍ ໄມ້ແຜ່ນດຽວຊ່ຳເຈົ້າ. ນີ້ເດ້ ນີ້ເດ້ ແປ້ນນີ້ເດ້ ບໍ່ເຖິງບໍ່? ແປ້ນນີ້ຊິຕິດໃສ່ບຸກ. ໂອ້ ຍັງອີກສອງ ຍັງອີກສາມຄານເນາະ. ມື້ນີ້ຊິໄດ້ເທດອກສອງຄານ. ໂອ້ຍ ເຈາະອີກຕິ. ບໍ່ແລ້ວມື້ນີ້ກໍມື້ອື່ນ ບໍ່ແລ້ວມື້ອື່ນກໍມື້ຮື. ເອົາເລື້ອຍໆ ແຫຼະ. ມື້ອື່ນແລ້ວດອກ. ແລ້ວແລ້ວ ບໍ່ມີແລ້ວ. ນີ້ແຫຼະພີ່ນ້ອງເນາະ ຄ່ອຍເຮັດໄປເລື້ອຍໆ. ສະບາຍ ໄດ້ກໍ່ຫ້ອງໄດ້ນັ້ນແລ້ວກະ ປະຕູອັນບໍ່ໄດ້ກະຢ່າມັນ ມີປະຕູຕົວອື່ນປິດເລີຍ. ເອົາໄປນາແລ້ວວ່າຊັ້ນ. ແມ່ນຊະບໍ່? ຄືບໍ່ໂທຖາມເບິ່ງ? ລາວຢູ່ໄຮ່ນາພຸ້ນ. ປະຕູນີ້ກໍແພງ ໃບໜຶ່ງກໍ 400,000 ຢູ່ ຫ້າໃບກໍຕົກຢູ່ 2 ລ້ານ. ປະຕູທຳມະດາເດ້ພີ່ນ້ອງ ບໍ່ແມ່ນມີລີງມີລາຍເດ້ ເປັນລັອກຊື່ໆ. ກໍ່ຫ້ອງແລ້ວກໍເຮົາບໍ່ທັນ ເງິນເຮົາບໍ່ພໍກໍບໍ່ຟ້າວໃສ່ປະຕູກໍໄດ້. ໄດ້ແລ້ວ ໄດ້ແລ້ວເນາະ ທີ່ວ່າຖ້າເຊືອກເພິ່ນກໍດອກ ທີ່ວ່າຖ້າເຊືອກມັນຫາເຊືອກບໍ່ເຫັນວ່າ. ດຽວເຮົາກໍຊິອອກໄປທາງນອກກ່ອນພີ່ນ້ອງ ເພາະວ່າບລັອກເພິ່ນກໍຍັງປະມານນີ້ເນາະ ເພາະວ່າດິນນີ້ເດ້ທຸກຄົນ ເຮົາກໍ່ມັນນີ້ ເຮົາຊິເອົາອັນແຮ່ ຫີນແຮ່ອີກລົດໜຶ່ງ ຊາຍອີກສອງລົດເນາະ ຫີນອີກກະລົດໜຶ່ງ 2,600,000 ຖາມເພິ່ນ ຊາຍນີ້ກະສອງລົດກະຊິປະມານ 2,600,000 ຕົກຢູ່ຫີນກັບຊາຍຊິຕົກຢູ່ 5,200,000 ເນາະ. ເຮົາຊິເອົາໃຫ້ມັນໄດ້ໂຕນີ້ກ່ອນພີ່ນ້ອງເນາະ ສ່ວນອື່ນຖ້າມັນບໍ່ພໍຈັ່ງໃດກະຢ່າມັນພີ່ນ້ອງ ເປັນປະຕູປະຕ່າງເນາະ ເຮົາເຮັດໄປເບິ່ງກ່ອນ. ເພາະວ່າເງິນເຮົາກະແຍກໄວ້ໃຫ້ຄ່າຊ່າງ ເພາະວ່າເງິນທາງເອື້ອຍເພິ່ນຊ່ວຍມາເນາະ ເພາະວ່າທາງສະບຸນນະ ເວົ້າຕົງໆເລີຍເດ້ພີ່ນ້ອງ ຖ້າທາງຜູ້ໃຫຍ່ເພິ່ນບໍ່ມາຊ່ວຍ ສະບຸນບໍ່ໄດ້ອີ່ຫຼີ. ເຮືອນນີ້ແມ່ນຢູ່ເຮືອນເຮົາ ແຕ່ວ່າເຮົາບໍ່ມີເງິນທີ່ຊິມາເຮັດໃໝ່ຫັ້ນນະເນາະ. ອັນນີ້ກໍສາທຸ ຂໍຂອບອົກຂອບໃຈທັງເອື້ອຍທັງອ້າຍຫຼາຍໆ ທີ່ວ່າຍື່ນມືເຂົ້າມາຊ່ວຍແຫຼະເນາະ ຂອບໃຈອີ່ຫຼີພີ່ນ້ອງເອີຍ. ເນີ້ຍ ທາງລາວກໍເປັນຜູ້ສວນຢູ່ນີ້ ກ່ອນໃດ ມັນບໍ່ຄືຂີ້ດິນອັນນັ້ນພີ່ນ້ອງ ເອົາເຂົ້າໄປ ມັນບໍ່ຄືທີ່ເຮົາໄວ້ອັນເດີ່ນເດ້ພີ່ນ້ອງ. ດິນນີ້ເຮົາໃສ່ ຝົນມັນຕົກໃສ່ມັນເຈັບຫັ້ນນະ. ອັນນີ້ບັດເຮົາເອົາເຂົ້າໄປໃນເຮືອນ ຊິຫົດນ້ຳກໍຫົດບໍ່ໄດ້ບາດນີ້ ຢ້ານນ້ຳມັນອັ່ງ ເພາະວ່ານ້ຳມັນບໍ່ຊຶມໄປໃສເດ້ ມັນກໍຢູ່ໃນຫັ້ນບາດນີ້. ເຮົາໃສ່ໄດ້ຢູ່ ໃສ່ເລັກໆນ້ອຍໆເນາະ. ຊິເອົາຊາຍມາອີກ ເພື່ອໃສ່ປົກໜ້າໃສ່ຫ້ອງມັນນັ້ນແຫຼະພີ່ນ້ອງ. ແລ້ວກໍຊິຫີນໃຫ້ເພິ່ນຕັກໂຕນີ້ອອກແປນກ່ອນ ໃຫ້ເພິ່ນຕັກໂຕນີ້ອອກແປນກ່ອນ ແລ້ວເຮົາຈັ່ງຊິສັ່ງມາພີ່ນ້ອງເອີຍເນາະ. ອັນນີ້ກໍ ໂອ້ຍ ພີ່ນ້ອງເອີຍ ຂອບໃຈຫຼາຍໆເດີເນາະ ທັງເອື້ອຍທັງອ້າຍ ເບິດສູ່ຜູ້ສູ່ຄົນເນາະ ທີ່ວ່າຍື່ນມືເຂົ້າມາຊ່ວຍ ລອບສຸດທ້າຍທີ່ວ່າເຮົາເຮັດຫ້ອງນອນນີ້ພີ່ນ້ອງ ທາງເອື້ອຍເຈ້ຍເພິ່ນຊ່ວຍມາເນາະ 1,500 ດອນລາພີ່ນ້ອງ ລອບນີ້ນະ ສາວບຸນກໍເລີຍແຍກອອກໄວ້ໃຫ້ຄ່າຊ່າງນີ້ ແຍກອອກເປັນເງິນກີບນີ້ ແຍກໄວ້ 14 ລ້ານ ກໍຕົກຢູ່ຊິປະມານ 20,000 ກໍຊິເຫຼືອຢູ່ໜ້ອຍໜຶ່ງຫັ້ນນະ ເພາະວ່າມື້ນັ້ນນະ ມັນໄລ່ຢູ່ ຕົກຢູ່ 13 ລ້ານກັບ 6 ແສນ ທາງສາວບຸນກໍເລີຍແຍກໄວ້ເປັນ 14 ລ້ານເລີຍ. ອັນນີ້ສະເພາະເງິນຄ່າຊ່າງເນາະ ສ່ວນທີ່ເຮົາຊິມາຊື້ອຸປະກອນນີ້ ເງິນນັ້ນ 14 30 30 ເງິນຢູ່ ປະມານ 18 ລ້ານ ຕົກຢູ່ 18 ລ້ານ ເຮົາກໍຊື້ເບິດຫຼາຍເຕີບແລ້ວພີ່ນ້ອງ. ມື້ເຊົ້ານີ້ກໍແວ່ຈ່າຍຊາຍເພິ່ນກັບອັນນີ້ ພໍດີ 1,900,000 ກັບ 40 ພັນ ແວ່ຈ່າຍມື້ເຊົ້ານີ້ ຊື້ອັນປູນວານນີ້ກໍ 10 ກະສອບກະ 900,000 ເນາະ ເຮົາຈ່າຍໄປ ວານນີ້ກັບມື້ນີ້ກະລວມແລ້ວກະເບິດຢູ່ 2 ລ້ານ 8 ແສນກັບ 40 ພັນ ຈ່າຍວານນີ້ກັບມື້ນີ້ ສະເພາະດິນກັບປູນເນາະພີ່ນ້ອງເອີຍ. ມີແຕ່ເຊືອກເສັ້ນນ້ອຍບໍ່ລະນະ? ເສັ້ນໃຫຍ່ລື່ນນີ້ບໍ່ມີບໍ່? ເອົາ ໄຄກວ່າບໍ່ມີ ໃຫ້ເພິ່ນຂອດຕະໂປ ພໍໄດ້ດຶງຂຶ້ນ ໃຫ້ເພິ່ນນັ້ນເອົາ ໄຄກວ່າບໍ່ມີ. ເນາະ ຈັ່ງໃດກໍຂອບໃຈຫຼາຍໆເດີເນາະ ທີ່ຍື່ນມືເຂົ້າມາຊ່ວຍເນາະ ທັງເອື້ອຍນ້ອຍ ອ້າຍຫງວນ ແລ້ວກໍທັງອ້າຍທີ ແລ້ວກໍທັງເອື້ອຍເຕ້ຍເນາະ ແລ້ວກໍທັງແມ່ນ້ອງຄຳສອນແດ່ເນາະ ທີ່ສົມທົບມາ ແລ້ວກໍຂອບໃຈທັງອ້າຍຕູ້ນຳທີ່ເນາະ ເພິ່ນກໍຝາກມາ ມື້ເຮົາມ້າງເຮືອນນັ້ນແຫຼະເນາະ ຂອບໃຈຫຼາຍໆເດີເນາະ. ເອົາ ພີ່ນ້ອງເອີຍເນາະ ມີເຮົາກໍບໍ່ໄດ້ອອກໄປທາງໃດຫຼາຍມື້ແລ້ວ ພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ. ເຮົາຍັງບໍ່ໄດ້ໄປອີ່ຫຼີພີ່ນ້ອງ ຕອນນີ້ຍັງເບິ່ງຊ່າງຢູ່ ໃຫ້ມັນເຮັດຫ້ອງເຮັດຫຍັງແລ້ວກ່ອນພີ່ນ້ອງເນາະ. ສາວບຸນກໍຍັງມີວຽກອີກວຽກໜຶ່ງຢູ່ ຕິດຕາມໄປໃຫ້ກຳລັງໃຈແດ່ເດີພີ່ນ້ອງເນາະ ວ່າວຽກຫຍັງ ດຽວອີກຈັກມື້ໜຶ່ງສາວບຸນກໍຊິບອກພີ່ນ້ອງວ່າວຽກຫຍັງເນາະ ແຕ່ວ່າຕິດຕາມໃຫ້ກຳລັງໃຈແດ່ພີ່ນ້ອງເອີຍ. ອາດຊິໃຫ້ທາງລູກຊາຍນີ້ຍູ້ດິນຈາກນີ້ເຂົ້າໄປອັນໄວ້ທາງໃນນຳ. ດຽວເຮົາກໍຊິໄປຫາເຮັດກິນເຮັດຢູ່ກ່ອນພີ່ນ້ອງ ມື້ນີ້ເຮັດກິນໄວ້ໃຫ້ທາງເພິ່ນກ່ອນ. ນີ້ແຫຼະ ໃຫ້ເພິ່ນເອົາມາ ຄັນວ່າມັນອັນນັ້ນກໍຊາຍນະ ຕັກໄປໂລດ ເອົາ ຕັກໄປປົນກັນໂລດ ດຽວຂ້ອຍຊິສັ່ງມາໃໝ່ດອກ ຕັກເອົາໄປໂລດ. ແມ່ນ ເອົາເຂົ້າໃຫ້ມັນອັນນັ້ນ ຕັກໄປໂລດ. ດຽວມັນນັ້ນແລ້ວຈັ່ງຊິສັ່ງມາໃໝ່ ໃຫ້ຊາຍມັນເບິດ ແລ້ວກໍຊິເອົາຫີນມາຫັ້ນນະ. ໄດ້ຫີນມາໄວ້ໃຫ້ຊຸມເຈົ້າເທພື້ນແຫຼະ ແຕ່ກໍຊິເອົາຊາຍມາກ່ອນ ຫີນໄວ້ມື້ຫຼັງ. ນັ້ນແຫຼະ ຈັ່ງວ່າໃຫ້ເອົາໂຕນີ້ອອກໄປກ່ອນ ດຽວຊິໃຫ້ຫຼານຊາຍເອົາເຂົ້າທັງຫ້ອງໄວ້ໃນຫ້ອງນຳ ໃຫ້ທາງໝໍອ້າຍນີ້ໂຍ່ເຂົ້າໄວ້ຫ້ອງ ພີ່ນ້ອງ ມັນບໍ່ພໍ ແລ້ວກໍໂຍ່ເອົາຢູ່ພີ້ເນາະ. ຂຶ້ນແນວໃດບາດນີ້ພີ່ນ້ອງເອີຍ ຫົວໜ້າຂຶ້ນເບິ່ງໄດ໋ ຢຽບສົ້ນມັນຈົບດີໄດ໋. ບໍ່ຢ້ານເຮົາຢຽບສົ້ນ ແຕ່ວ່າມັນໄດ້ ຮະ ບໍ່ໄດ້ເອົາຜ້າຮອງບໍ່? ໄດ້ ຢ້ານມັນເຂົາຄ້ຳມັນບໍ່ ເອີ ມັນຊິຂຶ້ນຊີບ່ອນລາວອັນຊິເທຄານເດ້ນະ. ຕອນນີ້ເອົານ້ຳໃສ່ ມື້ຄືນນີ້ໃຄແດ່ ຢຽບສີມ່ວງໆແດ່. ຄ່ຳລົງແລ້ວຈັ່ງ ເຮັດໂຕໂຍ່ເຂົ້າມາກອງໄວ້ເດີຫຳເດີ ກອງໄວ້ ຫົວກອງໄວ້ໂລດ ບໍ່ວ່າ ວ່າເຮົາຍັງຊິເອົາຊາຍມາໃສ່ອີກ. ແປ້ນກະຄືຢູ່ໄກແທ້ໂຕເອງເບິ່ງ. ຍັງຢ້ານມັນຢູ່. ແປ້ນແຫຼະ ຄືວ່າຢູ່ໄກແທ້ວ່າ. ເອີ ພໍດີບໍ່? ເພິ່ນແນວປະຍັງຢ້ານມັນຢູ່. ຕອນແລງນະ ເອົານ້ຳສີດໃສ່ມື້ແລງ. ຈະໃຫ້ລາວມາຍູ້ໃສ່ທາງເຂົ້ານີ້ພີ່ນ້ອງ. ເອີ ແຕ່ກ່ອນນີ້ຝົນຕົກມານ້ຳເຂົ້ານີ້ກໍໄຫຼເຂົ້າພຸ້ນເລີຍແລ້ວບັດນີ້. ບັດນີ້ຄືຊິບໍ່ເຂົ້າບັດນີ້. ມີແຕ່ທາງພຸ້ນແຫຼະ ຜູ້ຢ່າມັນທາງພຸ້ນ ແລ້ວເຮົາຈັ່ງຄ່ອຍເຮັດຄ່ອຍນັ້ນໄປພີ່ນ້ອງເອີຍ. ທີນີ້ລາວເປັນຜູ້ອັນກອຍປູນ ຜູ້ຂົນດິນ ໝູ່ເປັນຜູ້ກໍ່. ເພິ່ນເອີ້ນເອົາແລ້ວ ບໍລິການປູນແລ້ວບັດນີ້ວ່າ. ໃຊ້ເຊືອກນະ ຫັ້ນນະ ເຊືອກເອົາໄວ້ຂຶ້ນຜູກ ແລ້ວຫາຄໍມາຫ້ອຍໃສ່ບໍ່? ຂອດຄໍ ບໍ່ມີເຊືອກໃຫຍ່. ເອີ ຂອດຄໍມານຳ. ເອີ ຜູກໄວ້ບັດນີ້. ເອີ ໄຄແນ່ໃດ ໄຄກວ່າເຮົາຍຶ້ງເອົາ. ເອົາປູນເນາະ. ດຽວຊິໄປຫາເຮັດກິນເຂົ້າທ່ຽງກ່ອນເນາະ. ຫາກໍໄດ້ປະມານນີ້ແຫຼະພີ່ນ້ອງ ອັບເດດໃຫ້ເບິ່ງກໍໄດ້. ນີ້ຊິໃຫ້ລູກຊາຍເອົາເຂົ້າໄປໄວ້ຫັ້ນ ໄປກອງໄວ້ເນາະ. ຊິໄດ້ສັ່ງຫີນສັ່ງຊາຍມາພີ່ນ້ອງ ເອົາຊາຍມາສາກ່ອນ. ຊິເອົາຊາຍມາສາກ່ອນ ເພາະວ່າຊິໃຫ້ເພິ່ນເອົາເຂົ້າໄປໃນຫ້ອງເນາະ. ຂອບຄຸນຫຼາຍໆເດີ ເບິດສູ່ຜູ້ສູ່ຄົນທີ່ເຂົ້າມາໃຫ້ກຳລັງໃຈເນາະ. ຂອບຄຸນຫຼາຍໆ ໄປຫາເຮັດກິນເຮັດຢູ່ກ່ອນພີ່ນ້ອງບາດນີ້ເນາະ. ສຳລັບຄລິບນີ້ ສຳບາຍດີ.